ທັກທາຍສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງເບົານຶກເຜົາໄປລວກເນາະ. ມື້ນີ້ເບົານຶກມາຈອບເບິ່ງຜູ້ສາວງາມໆ ທຸກຄົນເນາະ, ສາວແມ່ຮ້າງເດີເນາະ. ນ້ອງຝ້າຍແມ່ນບໍ່? ສະບາຍດີນ້ອງຝ້າຍ. ໂດຍ ສະບາຍດີເນາະ ນ້ອງຝ້າຍເນາະ. ນ້ອງຝ້າຍຢູ່ບ້ານຫຍັງເກາະ? ດຽວໆ ຂຶ້ນນີ້ໄດ້ບໍ່? ໄດ້ເນາະ. ຢ່າບອກເລີຍວ່າຮັກ. ເບິ່ງບ່ອນເບົານຶກຂຶ້ນທຸກຄົນເນາະ. ໂອ້ ໂອ້ ມາ ຊິໜີບໃຫ້ ໜີບຢູ່ບ່ອນໃດ? ໃນເສື້ອນີ້ກໍໄດ້ ໄດ້ບໍ່? ໄດ້. ມາ ນັ່ງເກັບເອົາເນາະ. ເອົາລົງດູ ລົງ ແຮງໆ ໜ່ອຍເດີ. ເອົາລົງດູ ເອົາລົງດູ. ຮັລໂຫຼ ຮັລໂຫຼ ໂອເຄເນາະ. ມາເບິ່ງວິທີການເຮັດອີ່ຫຍັງນີ້ນະ? ລອງເວົ້າໃຫ້ເພິ່ນຮູ້ດູ. ຮະ? ນ້ຳປູ. ນ້ຳປູ. ນ້ຳປູທຸກຄົນເນາະ. ເບິ່ງໃສ່ ອັນນີ້ບໍ່ປູ? ແມ່ນ. ອັນນີ້ປາກັງເນາະ? ປາຄໍ. ໂອ້ ພາໄປຊອກນະ? ນ້ອງ. ເຮີ້ຍ ນ້ອງຝ້າຍບໍ? ບໍ່ ນ້ອງສາວ. ນ້ອງສາວ. ເອີ ແມ່ນ ຄິດວ່ານ້ອງ ຜູ້ທີ່ເອົານ້ອງກີ້ຫັ້ນແຫຼະ. ໂດຍເນາະ. FC ທີ່ເຂົ້າມາໃໝ່ອາດຍັງບໍ່ທັນຮູ້ຊື່ນາມ ຫຼືວ່າບ້ານເກີດ ເມືອງ ແຂວງຂອງນ້ອງເນາະ. ດຽວບ່າວນຶກຈະບອກອີກທີເນາະ. ນ້ອງຊື່ນ້ອງຝ້າຍເດີເນາະ. ບ່າວນຶກຮູ້ແລ້ວເນາະ ເພາະວ່າເຄີຍສຳພາດນ້ອງສອງສາມຄລິບແລ້ວ ແຕ່ວ່າບ່າວນຶກໄດ້ລົງໃນຊ່ອງເກົ່າເນາະ. ແລ້ວສຳລັບຄລິບນີ້ແມ່ນບ່າວນຶກຈະລົງໃນຊ່ອງໃໝ່ເນາະ. ນ້ອງຝ້າຍເນາະ ສາວແມ່ຮ້າງ 21 ປີແມ່ນບໍ່? ແມ່ນ. ຝ້າຍ ຢູ່ບ້ານດົງຫຼວງ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ. ນ້ອງຝ້າຍກຳລັງເຮັດນ້ຳປູແມ່ນບໍ່? ແມ່ນ. ເຂົ້າໄປຊອກຈັກຄົນ? ຊອກປູນະ? ນ້ອງໄປນຳເຂົາ. ນ້ອງສາວ ສາມສີ່ຄົນແມ່ນ. ສາມສີ່ຄົນ. ນ້ອງຝ້າຍສາວແມ່ຮ້າງທຸກຄົນເນາະ ແບບພໍ່ແມ່ເສຍຊີວິດປະຕັ້ງແຕ່ນ້ອຍໆ ແມ່ນບໍ່? ແມ່ນ. ຕອນຈື່ຄວາມບໍ່ໄດ້ເທື່ອເນາະ ແມ່ນບໍ່? ຈຳຄວາມບໍ່ໄດ້ເທື່ອເນາະ. ແມ່ນ. ຕອນເກີດມາແລ້ວກະ ອັນແມ່ລ້ຽງເອົາມາລ້ຽງແມ່ນບໍ່? ແມ່ນ. ແລ້ວຕອນນີ້ປັດຈຸບັນນີ້ແມ່ນນ້ອງຝ້າຍຢູ່ນຳແມ່ລ້ຽງເນາະ. ຕັ້ງຮ້ານຂາຍເຄື່ອງຍ່ອຍທຸກຄົນເນາະ. ໃຜທີ່ໃຈດີກະມາອຸດໜູນແມ່ລ້ຽງຂອງນ້ອງຝ້າຍໄດ້ເດີເນາະ. ຕອນນີ້ກະເປັນເວລາຈັກໂມງແລ້ວນ້ອງຝ້າຍ? ປະມານຈັກໂມງ? ແມ່ນ. ຮະ? 6 ໂມງແລ້ວບໍ່? 6 ໂມງ. ນ້ອງຝ້າຍມີລູກອັນ 10 ຄົນແລ້ວເດີ. ບໍ່ແມ່ນເນາະ. ໂອ້ ຈັກຄົນກໍ? ຜູ້ດຽວ. ຜູ້ດຽວ ຜູ້ດຽວທຸກຄົນເນາະ. ໃສ່ຢູ່ ໃສ່ໄຫຼ ເນາະ. ສາວແມ່ຮ້າງ 21 ປີເດີເນາະ. ກະບ່າວນຶກເຄີຍໄດ້ຖາມອັນຄ່າສິນສອດ ຫຼືວ່າຄ່າດອງຂອງນ້ອງແລ້ວເນາະ ວ່າມີ FC ຫຼາຍຄົນຄອມເມັນມາວ່າ ໂອ້ ຄ່າດອງນ້ອງຝ້າຍຄືວ່າແພງແທ້ ຫຼຸດໄດ້ບໍ່ ຊິໄປແຕ່ງແໜ ບາງຄົນນະ. ອຸ້ຍ ສ່ຳນັ້ນກໍວ່າແພງເນາະ. ບໍ່ແພງເທື່ອສ່ຳນັ້ນນະ. ຄັນມັນແພງນີ້ 50-60 ລ້ານພຸ້ນນະ. ແຕ່ຄ່າດອງ ຄ່າສິນສອດຂອງນ້ອງຝ້າຍມີແຕ່ເທົ່າໃດເກາະ? ເທົ່າໃດແມ່? 36 ລ້ານບໍ່? ແມ່ນ. 36 ລ້ານ 60 ໝື່ນບໍ່? ແມ່ນແຫຼະ 60 ໝື່ນທຸກຄົນເນາະ. ເອີ 66 36 ເນາະ. ແມ່ນ. ຄຳບາດໜຶ່ງເນາະ. ແມ່ນ. ຄືນ້ອງຝ້າຍອັນປະຜົວນີ້ໄດ້ເກືອບໆ ອັນຊິຮອດປີແລ້ວແມ່ນບໍ່? ແມ່ນ. ຈັກເດືອນນະ ຈື່ຢູ່ບໍ່? ປະມານຈັກເດືອນ? ຮອດ 11 ເດືອນ. 11 ເດືອນ. ແລ້ວຄິດຮອດຜົວເກົ່າບໍ່? ບໍ່. ບໍ່ຄິດຮອດ. ເປັນຫຍັງຄືບໍ່ຄິດຮອດ? ຮະ? ບໍ່ຢາກຄິດຮອດ ນະ. ເຂົາຖິ້ມເຮົາເນາະ. ແມ່ນ. ເຂົາບໍ່ກັບມາຫາເຮົາແມ່ນບໍ່? ແມ່ນ. ໂທຫາຕິດຕໍ່ກໍບໍ່ໄດ້ເນາະ. ແມ່ນ. ຜົວນັ້ນແມ່ນຢູ່ບ້ານອີ່ຫຍັງຫວາ? ຢູ່ແຂວງສະຫວັນນະເຂດ ບ້ານນາດອນຂາວ. ອໍ ຢູ່ສະຫວັນນະເຂດທຸກຄົນເນາະ ຢູ່ແຂວງສະຫວັນນະເຂດ. ແລ້ວຕອນນີ້ຄືນ້ອງຝ້າຍຍັງບໍ່ທັນມີແບບຜູ້ບ່າວຄົນໃໝ່ມາລົມແມ່ນບໍ່? ແມ່ນ. ອໍ ກຳລັງຕາມຫາຢູ່ທຸກຄົນເນາະ. ໃຜມາໄວໄດ້ໄວ ນ້ອງຝ້າຍເນາະ. ໝັ່ນຂະຫຍັນ ທຸກຄົນ ກຳລັງເຮັດນ້ຳປູຢູ່ນີ້ເນາະ. ອັນນີ້ແມ່ນເຮັດນ້ຳປູນີ້ຂາຍບໍ່ ຫຼືວ່າກິນ ເອົາກິນ ເອົາໄວ້ກິນ ເອົາໄວ້ກິນ. ແມ່ຜູ້ຕຳໃຫ້. ຮະ? ແມ່ຜູ້ຕຳໃຫ້. ແມ່ຜູ້ຕຳໃຫ້ ແລ້ວນ້ອງຝ້າຍເປັນຜູ້ອັນ ມາຕອງ ຕອງເອົາອັນຂີ້ເຫຍື້ອມັນຖິ້ມ. ນີ້ບັນຍາກາດຢູ່ໃນໝູ່ບ້ານຂອງນ້ອງຝ້າຍຄົນເນາະ ບ້ານດົງຫຼວງ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ. ບ້ານຂອງນ້ອງຝ້າຍມີຕົ້ນໄມ້ກິນໝາກເນາະ ໝາກອີ່ຫຍັງນີ້ ລຳໄຍບໍ່? ແມ່ນ ລຳໄຍ. ຮົ່ມດີ ເຢັນດີພີ່ນ້ອງເນາະ. ມີໝາກນ້ຳນົມແດ່ແມ່ນບໍ່? ແມ່ນ. ຄ້າຍໆຄືອັນໝາກໂປມເນາະ ຕົ້ນໝາກໂປມ. ແຕ່ລະມື້ນ້ອງຝ້າຍກະບໍ່ໄດ້ໄປເຮັດວຽກເທື່ອເນາະ ຍັງເບິ່ງລູກນ້ອຍຢູ່ເນາະ. ແມ່ນ. ເອົາລູກນ້ອຍ ລູກນ້ອຍເພິ່ງຄອດ ເພິ່ງເກີດແມ່ນບໍ່? ແມ່ນ. ຈັກເດືອນແລ້ວລູກນະ ລູກນ້ອຍນະ? 3 ເດືອນປາຍ. 3 ເດືອນປາຍແລ້ວ ລູກຂອງນ້ອງຝ້າຍເດີເນາະ. ໃຜສົນໃຈນ້ອງຝ້າຍ ທັກຫານ້ອງຝ້າຍໄດ້ເດີ ນ້ອງຝ້າຍມີເຟສບຸກແລ້ວເດີເນາະ. ມີເບີວັອດແອັບ ມີແຕ່ລາຍບໍ່ທັນມີເທື່ອເນາະ ລາຍເນາະ. ສ່ວນຫຼາຍຢູ່ ສປປ ລາວ ເຂົາບໍ່ຄ່ອຍຫຼິ້ນລາຍເນາະ ສ່ວນນ້ອຍເຂົາຫຼິ້ນແຕ່ວັອດແອັບ ຫຼືວ່າ ແມ່ນ ແລະເຟສບຸກເດ້. ລາຍນີ້ມີນ້ອຍ. ຕອນນີ້ນ້ອງມີລາຍບໍ່? ໄດ້ຕັ້ງແລ້ວບໍ່? ຍັງບໍ່ທັນໄດ້ຕັ້ງເນາະ ບໍ່ຮູ້ຕັ້ງແມ່ນບໍ່? ແມ່ນ. ມັນອາດຍາກໜ້ອຍໜຶ່ງທຸກຄົນເນາະ ຕັ້ງລາຍ. ມີແຕ່ເບີວັອດແອັບ. ນີ້ຄືບ້ານຂອງນ້ອງຝ້າຍ ບັນຍາກາດຍາມມື້ແລງພີ່ນ້ອງເນາະ. ທາງຫຼັງເຮືອນນ້ອງຝ້າຍນີ້ກະມີອັນນາ. ມັນມີຈັກຂັ້ນຕອນນະ ອັນເຮັດນ້ຳປູນະ? ຂັ້ນຕອນທີໜຶ່ງຄື ເອົາໝາກມາຕຳ. ຕໍ່ໄປ ມາຕຳ ກໍມາຕຳໝົດ ແລ້ວກໍມາບີບ ເອົາມາ ຮະ? ເອົາມາຕອງ. ຕໍ່ໄປ ຕອງປະໄວ້ມື້ອື່ນເຊົ້າຈຶ່ງຕົ້ມ. ຕໍ່ໄປ ຂັ້ນຕອນຕໍ່ໄປ ຕົ້ມແລ້ວກໍເອົາໃສ່ກັບ. ໃສ່ກັບ. ແມ່ນ. ຂັ້ນຕອນຕໍ່ໄປ ເອົາໃສ່ປາກ. ໂອເຄເນາະ. ແມ່ໃສ່ໝໍ້ເລີຍເນາະແມ່ເນາະ. ໃສ່ໝໍ້ແລ້ວຕົ້ມແມ່ນບໍ່? ໃສ່ໝໍ້ປະໄວ້ມື້ອື່ນເຊົ້າຕົ້ມ. ໂອເຄເນາະ. ຖ່າຍຢູ່ໃນໜ້າບ້ານ ຫຼືວ່າໜ້າເຮືອນຂອງນ້ອງຝ້າຍທຸກຄົນ. ຖ້າໄປຖ່າຍຢູ່ໃນພຸ້ນ ໂອ້ ບໍ່ເຫັນເນາະ ມັນມືດເນາະ. ຂະໜາດເຮົາເປີດໄຟກໍຍັງບໍ່ຄ່ອຍແຈ້ງປານໃດເນາະ ເພາະວ່າບ່າວນຶກເອົາອັນກ້ອງຖ່າຍ ກ້ອງໂກໂປຣທຸກຄົນເນາະ ບໍ່ແມ່ນໂທລະສັບ. ຕອນນີ້ຄືບໍ່ຄິດຮອດເລີຍ ແຟນເກົ່ານະ ຜົວເກົ່ານະ? ບໍ່. ບໍ່ຄິດຮອດເນາະ. ບໍ່ ເຂົາຖິ້ມເຮົາໄປແລ້ວ ບໍ່ຢາກຄິດຮອດ. ຄັນແລ້ວແລ້ວກະນ້ອງຝ້າຍກະລ້າງອັນນີ້ ໃສ່ອັນນີ້ ນີ້ ທີ່ແມ່ໄວ້ຄົວກິນຕອນແລງ. ກະເຮັດ ລ້າງອີ່ຫຍັງ ບໍ່ແມ່ນນະ? ຍັງບໍ່ທັນໄດ້ລ້າງ. ຮະ? ຍັງບໍ່ໄດ້ລ້າງນະ. ແລ້ວຊິເຮັດຫຍັງຕໍ່ນີ້ນະ? ຄັນເຮັດວຽກລະໃຫ້ເຮັດຢູ່ນີ້ນະ ຕອນນີ້ມັນຈຶ່ງແຈ້ງ ຄັນເຮັດຢູ່ໃນເຮືອນມັນມືດໂອເນາະ. ຊິໄປລ້າງໃສ່ປາ. ຮະ? ເອົານ້ຳປຸຍໄວ້. ເອົາປຸນມ້ຽນກ່ອນ. ນ້ອງຝ້າຍເອົາອັນ ແມ່ປ້າ ນ້ຳປຸຍໄປໄວ້ກ່ອນ ໃນເຮືອນກ່ອນທຸກຄົນເນາະ. ນີ້ນ້ອງສາວ ບ້ອງບໍ່? ນ້ອງຝ້າຍ ປາ ໄປຊອກມາເນາະ ປາກັງ ປາຄໍ່ ປາຊ່ອນທຸກຄົນເນາະ. ໂອ້ ໝານແຮງເດ້. ບ້ອງປາບ້ອງຫຍັງພ້ອມ ແນວຢູ່ແນວກິນບໍ່ອຶດບໍ່ຢາກທຸກຄົນເນາະ. ແຄ່ເຂົ້າປ່າແລ້ວກະມີແລ້ວຂອງກິນ. ໄປຊ່ອນ ໄປເກັບຜັກຫັກໜໍ່. ນ້ອງຝ້າຍກະໜ້າຮັກສົດໃສຄືເກົ່າ. ໃຜສົນໃຈທັກມາຫານ້ອງໄດ້ ລົມໄດ້ເດີເນາະ. ຢາກມີຄົນມາດູແລຫົວໃຈວ່າຊັ້ນ. ຢາກມີຄົນມາດູແລນ້ອງຝ້າຍ ແລ້ວກະລູກນ້ອຍຄົນໜຶ່ງເນາະ. ຢາກມີອັນ ຜູ້ທີ່ມາດູແລ ເອົາຄູ່ອັນ ຊື້ອັນເປັນນົມໃຫ້ລູກນ້ອຍ. ໂອ້ ອັນນີ້ຄອງນີ້ຊື້ຢູ່ໃສນີ້ ງາມ ທຸກຄົນເບິ່ງຄອງ ງາມແຮງ. ອັນນີ້ມັນຄຽງທຸກຄົນ ອັນນີ້ມັນຄຽງເລີຍນີ້. ໂອ້ ເຮົາກໍເພິ່ງເຫັນຄຽງແບບນີ້ເນາະ. ເວລາອັນເຮົາອັນ ມັນບໍ່ຢູ່ ມັນເປັນໄດນ້ອງ ອີຫຍັງ ຟັກຊີ້ນ ຟັກມາຫຍັງລາວ ເຮົາຈະເທລົງນີ້. ຟັກແລ້ວກໍເທລົງນີ້ທຸກຄົນ ສຸດຍອດເລີຍ. ໂອ້ ຜູ້ເຮັດນີ້ກໍຊ່າງເຮັດພີ່ນ້ອງເນາະ. ນ້ອງຝ້າຍໄປເຮັດວຽກຢູ່ໃນເຮືອນແລ້ວມື້ນີ້. ຟູແຕ່ເດ້ ເອົານຳ ຊິລັບດິນເນາະ. ຫາມີດ 6 ໂມງ. ໂອ້ ປາຄໍ່ໃຫຍ່ ໂອ້ ປາຊ່ອນທຸກຄົນເນາະ ປາກັ້ງເນາະ ຢູ່ບ້ານບ່າວນຶກເອີ້ນປາກັ້ງ. ຊິໃສ່ນີ້ບໍ່ ລ້າງອັນນີ້. ແມ່ນ. ໂອ້ ມີແດດແລ້ວບັດນີ້. ໂອ້ ມັນ ແຈ້ງແລ້ວບັດນີ້. ຍັງບໍ່ທັນກິນເຂົ້າແລງເທື່ອບໍ່? ຍັງ. ນີ້ໆໆ ທຳອິດແມ່ນເຮົາໃສ່ອັນອີ່ຫຍັງນີ້ ຂຽວໆຫັ້ນ? ໃບສີໄຄກັບໃບຂ່າ. ໃບຫຍັງເກາະ? ເອີ ຫົວສີໄຄ ກັບ ໃບຂ່າ. ໃບຂ່າ ແລ້ວກະຕຳໆ ແມ່ນບໍ່? ແມ່ນ ຕຳ ຕຳປະສົມກັນເລີຍ ແລ້ວກະມາອັນນັ້ນ ມາໃສ່ອັນນັ້ນຕອງ ແມ່ນ ເນາະ. ແລ້ວອັນນີ້ຊິເຮັດແນວໃດກິນ? ປາຊ່ອນ ປາກັ້ງ ອັນປູທີ່ຍັງເຫຼືອນີ້ນະ. ຂົ້ວ. ຮະ? ຂົ້ວກິນ. ຂົ້ວ. ແມ່ນ. ຂົ້ວເລີຍຈັ່ງໃດ? ຂົ້ວໃສ່ນ້ຳມັນແຊ່ໆໆ ຫວາ? ແມ່ນ ຂົ້ວໃສ່ນ້ຳມັນ. ແບບຈືນແບບອັນນັ້ນເນາະ. ບໍ່ໃສ່ຫຍັງເລີຍບໍ່? ບໍ່ໃສ່ຜັກຫຍັງບໍ່? ບໍ່. ຄືບໍ່ຂະແໜບກິນແຊບນະ ປາກັ້ງນະ. ຖ້າແມ່ວ່າຂົ້ວ. ຂົ້ວ. ໂອ້ ເຂົາກິນເຫຼົ້າກິນເບຍຢູ່ລຸ່ມບ້ານເຮົານີ້ເນາະ ເຮືອນແນວນີ້. ງາມເຂົ້າຕູ້ ເຂົາອັນສະຫຼຸບວຽກງານຕິ? ບໍ່ຮູ້ຄືກັນ. ກິນເບຍເນາະ. ສາທຸ. ໂອ້ຍ ໂອ້ຍ ບັນຍາກາດດີແຮງ. ປາກັ້ງປາຊ່ອນ ປີ້ງກິນກໍແຊບເລີຍເນາະ ແກ້ມເຫຼົ້າແມ່ນບໍ່? ແມ່ນ ຫຼາຍເນາະ. ນ້ອງຝ້າຍເອົາອັນຜົວຕອນອາຍຸຈັກປີເກາະ? 20. 20 ປີ. ແມ່ນ. 21 ປີກໍມີລູກເນາະ. ບໍ່ແມ່ນຕິ ມີຕອນ 20 ປີຫັ້ນບໍ່? ແມ່ນ ມີຕອນ 20 ປີ. ເອົາກັນແລ້ວກໍ ເອົາຜົວແລ້ວກໍມີລູກເລີຍແມ່ນບໍ່? ແມ່ນ. ຫຼັງຈາກນັ້ນແລ້ວ ຜົວເກົ່າຫັ້ນກໍໄປຫາເງິນແມ່ນບໍ່? ແມ່ນ. ແລ້ວກໍບໍ່ກັບຄືນມາເລີຍ? ແມ່ນ. ອໍ ໄປແລ້ວກໍມິດເລີຍເນາະ ແມ່ນບໍ່? ແມ່ນ. ເນາະ ແນວໃດກໍມີທຸກຄົນເນາະ ບໍ່ດີຕົນເມຍລູກຂອງຕົວເອງເນາະ ໃຫ້ຄົນອື່ນແບບ ໃຫ້ຄົນອື່ນມາແບບຈັ່ງໃດ ເປັນພາລະມາຫຍັງຫັ້ນນະ. ແມ່ລ້ຽງກໍລ້ຽງມາຈົນໃຫຍ່ແລ້ວ ຍັງມາ ແມ່ລ້ຽງຍັງມາລ້ຽງອັນລູກນ້ອຍອີກ ສ່ວນຜົວຫັ້ນບໍ່ມາເລີຍ ບໍ່ກັບຄືນມາທຸກຄົນເນາະ. ແລ້ວໄປຫາເງິນບໍ່ໄດ້ເລີຍບໍ່? ບໍ່. ບໍ່ໄດ້ເງິນແລ້ວບໍ່ໃຫ້ເລີຍ? ບໍ່ໃຫ້ ແມ່ນ ບໍ່ສົ່ງກັບ ແມ່ນ ໃຫ້ລູກໃຫ້ເມຍບໍ່? ແມ່ນ. ບໍ່ສົ່ງເລີຍເນາະ. ຢາກໄດ້ແລ້ວມາຫາເອງ. ອໍ ຄັນຢາກໄດ້ແລ້ວມາຫາເອງວ່າຊັ້ນ. ແມ່ນ. ໂອ້ ແລ້ວເຮົາມີລູກນ້ອຍ ເຮົາໄປຫາໄດ້ແນວໃດເນາະ? ໂອ້ ຄົນແນວໃດກໍມີເລີຍບັດນີ້. ແລ້ວຕອນລາວບໍ່ມາຫັ້ນ ແລ້ວນ້ອງຝ້າຍເຄີຍໄຫ້ບໍ່ ແບບທຳອິດນະ? ບໍ່ ບໍ່ອັນນັ້ນເລີຍ? ບໍ່. ບໍ່ຄິດເລີຍເນາະ. ບໍ່. ມີແຕ່ມຶນເນາະ. ແຕ່ວ່າແຊັດນຳສາວບໍ່ ແຊັດນຳສາວກໍສົ່ງມາໃຫ້ເຮົາເບິ່ງ ລົມສາວກໍສົ່ງມາໃຫ້ເຮົາເບິ່ງ. ອໍ ແຊັດນຳສາວນະ? ແມ່ນ. ຖ່າຍຮູບນຳຜູ້ສາວສົ່ງໃຫ້ເຮົາເບິ່ງບໍ? ແບບວ່າແຊັດນຳສາວ ແບບວ່າ ແຊັດນຳສາວແລ້ວກໍແຄປມາໃຫ້ເບິ່ງ ນ້ອງຝ້າຍເບິ່ງ. ເອົ້າ ແລ້ວເພື່ອຫຍັງຫັ້ນນະ? ເພື່ອຢາກເລີກກັບນ້ອງບໍ ຫຼືວ່າຈັ່ງໃດ? ມັນຈະແມ່ນ. ອໍ ເວລາແຊັດນຳຜູ້ສາວແລ້ວ ແຄປຢູ່ບ່ອນແຊັດນຳຜູ້ສາວແລ້ວສົ່ງໃຫ້ນ້ອງຝ້າຍເບິ່ງນະ? ແມ່ນ. ເອົ້າ ແນວໃດກໍມີ ອາດຈະເຂົາຕັ້ງເຮັດໃຫ້ຕິເນາະ ແບບ ແນວໃດກໍມີ. ມັນເປັນຄົນແນວນັ້ນເນາະ. ຄົນນີ້ລະ ມາຕິເກີດລູກເພັດລະໂທຖາມເງິນນຳບໍ່ໄດ້ ນະ. ອໍ ລາວວ່າຢາກໄດ້ເງິນຫຍັງຄືມາຫາເອງ ຊວນມາລະບໍ່ມາ ໃຫ້ໄປຫາໄດ້ຈັ່ງໃດ ເຮົາກໍມີລູກ ເນາະ ເຮົາຖືພາຢູ່ເນາະ ເຮົາທ້ອງຢູ່. ແມ່ນ. ບັງຄັບໃຫ້ລູກ ໃຫ້ອັນເມຍໄປເຮັດວຽກນຳ ແຕ່ເມຍ ທັງໆທີ່ມັນເມຍກຳລັງອັນຖືພາຢູ່ເນາະ. ນັ້ນໆ ແນວໃດກໍມີຄົນເຮົາ. ໂທມາບອກໃຫ້ໄປນຳຫາກໍບໍ່ໄປເລີຍ. ຜົວໂທຫາໃຫ້ນຳຫາແມ່ນບໍ່? ແມ່ນ. ໄປໄດ້ຈັ່ງໃດ ມີລູກເນາະ ຄັນບໍ່ມີລູກກໍໄຄແດ່. ແມ່ນ. ກໍໄປຢູ່ ເຮົາກໍໄປຢູ່. ກະແຮ່ງວ່າຢູ່ໄກພີ່ນ້ອງເນາະ ຈາກໄຊຍະບູລີນີ້ໄປສະຫວັນນະເຂດນີ້ກະ ໂອ້ ໄກແຮງພີ່ນ້ອງ. ນອນນຳລົດກໍກາງຄືນເນາະ ຈຶ່ງຮອດ. ເປັນ ຄັນໄປຕອນກາງຄືນກະໄປໝົດຄືນແມ່ນບໍ່? ແມ່ນ. ຄັນໄປຕອນກາງເວັນກະໝົດມື້ແມ່ນບໍ່? ແມ່ນ. ໄປກາງເວັນກະໄປຕອນເຊົ້າເນາະ ອອກແຕ່ບ້ານ 6 ໂມງ ໄປຮອດວຽງກະ ມັນຈະເປັນຢູ່ 5 ໂມງແລງ. ແຕ່ຫັ້ນ ແຕ່ວຽງຫັ້ນໄປກະ ໄປຮອດພຸ້ນກະບາງທີກະ 3 ໂມງເຊົ້າ. ອັນນີ້ກະ 6 ໂມງ. ໄກແຮງພີ່ນ້ອງເນາະ. ນ້ອງຝ້າຍກະໝັ່ນຂະຫຍັນພີ່ນ້ອງເນາະ. ຖ້າໃຜໄດ້ມາເປັນແຟນນີ້ ປາດ ເນາະ ນ້ອງຝ້າຍກະເຮັດດີທີ່ສຸດແລ້ວທຸກຄົນເນາະ ແຕ່ວ່າຜົວແບບເປັນແນວນັ້ນເນາະ ໃຈດຳແຮງ. ໂອເຄເນາະ ມື້ນີ້ກະມາຢ້ຽມຢາມມາຫຼິ້ນນຳນ້ອງຝ້າຍມື້ໜຶ່ງຊື່ໆ. ເຮົາມາຈອບເບິ່ງນ້ອງຝ້າຍວ່ານ້ອງຝ້າຍກຳລັງເຮັດຫຍັງຢູ່ຫັ້ນນະ. ຄັນນ້ອງຝ້າຍບໍ່ເຮັດວຽກຫຍັງແບບຂີ້ຄ້ານນັ້ນກະ ບ່າວນຶກກະບໍ່ຫາຜູ້ບ່າວໃຫ້. ຫຍອກໆເນາະ. ມາຫຼິ້ນມາເບິ່ງນ້ອງຝ້າຍຊື່ໆເນາະ ດົນເຮົາບໍ່ໄດ້ຖ່າຍນ້ອງຝ້າຍແລ້ວ. ນັ້ນແຫຼະ ສູ້ໆເດີນ້ອງຝ້າຍເດີເນາະ. ໂດຍ. ຕັ້ງໃຈເບິ່ງລູກ ກະມີອັນແມ່ລ້ຽງຢູ່ແລ້ວ ບໍ່ຕ້ອງຢ້ານເນາະ. ອົດທົນສູ້ຊົນໄປ. ເຮົາຍັງອາຍຸຍັງນ້ອຍຢູ່ ຫາໃໝ່ກະໄດ້ ເລີ່ມຕົ້ນໃໝ່ກະໄດ້. ຄັນບໍ່ໄດ້ຕອນນີ້ກະມື້ອື່ນມື້ຮືນີ້ກະໄດ້ແຫຼະເນາະ. ໂອເຄເນາະ ເອົາ ສຳລັບຄລິບນີ້ກະ ດຽວກະຊິພໍສ່ຳນີ້ກ່ອນທຸກຄົນ. ດຽວບ່າວນຶກກະຊິກັບເຮືອນກ່ອນ. ນ້ອງຝ້າຍກະຊິແຕ່ງຢູ່ຄົວກິນ ໜຶ້ງເຂົ້າເປົ່າໄຟ ເບິ່ງລູກແດ່ເນາະ. ເອົາ ສຳລັບຄລິບນີ້ກະ ບ່າວນຶກກັບນ້ອງຝ້າຍກະຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເນາະ. ເອົາ ຖ້າໃຜເກີດມັກຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວນຶກໄດ້ທຳຄລິບອີກຕໍ່ໆໄປເນາະ. ໂອເຄ ນ້ອງຝ້າຍ ສະບາຍດີ ບາຍບາຍ. ນ້ອງຝ້າຍກຳລັງອັນແລອັນນັ້ນຢູ່.